ຄລິບນີ້ເນາະ ຖືວ່າສົ່ງງານເນາະ ກໍຄືກູ້ຄືນ WhatsApp ເນາະ ໄດ້ຄືນຢູ່ 98% ເນາະ. ດຽວມາເບິ່ງນຳກັນເນາະ. ໂອເຄເນາະ ຂໍ້ມູນກໍປະມານນີ້ເນາະ ທີ່ວ່າເຮົາສາມາດກູ້ຄືນໄດ້ສຳເລັດຮຽບຮ້ອຍເນາະ ກໍຄືເປັນ Galaxy S26 ເນາະ ຕົວນີ້ເນາະ. ສຳລັບໃຜທີ່ວ່າບໍ່ໄດ້ແບັກອັບກ່ຽວກັບ WhatsApp ຫັ້ນ ກໍມີແຕ່ໃຫ້ແບັກອັບໄວ້ເລີຍເນາະ ຄັນຊັ້ນນະແມ່ນໄດ້ມີຄວາມເສຍຫາຍຫຼາຍເນາະ ໃນການຢາກໄດ້ຂໍ້ມູນຄືນ ຢາກໄດ້ຮູບ ຫຼືວ່າຢາກໄດ້ໄຟລ໌ເນາະ ໄຟລ໌ເອກະສານອີ່ຫຍັງຕ່າງໆຫັ້ນນະ ທີ່ວ່າເຮົາໄດ້ເອົາໄວ້ໃນ WhatsApp ຫັ້ນນະ ບໍ່ວ່າຊິເປັນ Word ບໍ່ ເປັນ Excel ເປັນຫຍັງກໍຕາມເນາະ ທີ່ເຮົາສົ່ງ ໂຕນີ້ແມ່ນຈະຫາຍເບິດເນາະ ຖ້າວ່າເຮົາບໍ່ແບັກອັບ. ຖ້າເຮົາດຶງຂໍ້ມູນໂດຍການໃສ່ເບີເຂົ້າໄປແລ້ວ ມັນບໍ່ເຂົ້າເນາະ ຕ້ອງໄດ້ມາເສຍເວລາຈັ່ງຊີ້ເດເນາະ ຈາກ 1 ໂມງຈົນເຖິງເວລາ 5 ໂມງເຄິ່ງ ເກືອບ 6 ໂມງເນາະ ຈຶ່ງແລ້ວໂຕນີ້. ໂອເຄ ຖືວ່າສຳເລັດໜຶ່ງງານເນາະ ກໍຖືວ່າໄປສົ່ງສຳລັບຄລິບນີ້. ທຸກຄົນແບັກອັບ ແລ້ວກະໂຊກດີ ຂໍຂອບໃຈ. ຕອນນີ້ແມ່ນ WhatsApp ກູ້ຄືນເນາະ ກ່ຽວກັບດຶງຂໍ້ມູນເນາະ ມັນສາມາດດຶງຂໍ້ມູນທີ່ວ່າເຮົາຕ້ອງການຄືນ ຕ້ອງການແຊັດນັ້ນໄວ້ເນາະ. ແລ້ວອັນນີ້ແມ່ນເຮົາຕ້ອງໄດ້ເສຍເງິນເນາະ ເຮົາຕ້ອງໄດ້ເສຍເງິນໃຫ້ແອັບເຫຼົ່ານີ້. ກະຂໍ້ມູນເຮົາຖ້າວ່າບໍ່ສຳຄັນປານໃດກະບໍ່ເປັນຫຍັງເນາະ ບັນຫາລະແມ່ນຖ້າຂໍ້ມູນສຳຄັນນີ້ແຫຼະເນາະ ມັນຊິດຶງຄືນຍາກຫຼາຍເນາະ.